ມື້ນີ້ກະລົມແຮງໆ ທຸກຄົນ. ມື້ນີ້ບ່າວຫວ່າງມາທີ່ເຮືອນພໍ່ເຖົ້າເກິ່ງເດີ ມື້ນີ້ເດີ ພໍ່ເຖົ້າບຸນເກິ່ງເດ້ ເພິ່ນມາ. ທີໜຶ່ງນັ້ນບ່າວຫວ່າງເຫັນເພິ່ນໄປໂຮງໝໍເນາະ ກໍເລີຍມາສອບຖາມນຳກັນວ່າເພິ່ນໄປຫຍັງໂຮງໝໍເນາະ ລູກເພິ່ນມີສະບາຍບໍ່ ຫຼືວ່າຈັ່ງໃດເນາະ. ບ່າວຫວ່າງກໍເລີຍຢາກໃຫ້ FC ຮູ້ຈັກອັນນັ້ນເນາະ ໃຜທີ່ຕິດຕາມຊີວິດພໍ່ເຖົ້າເກິ່ງເນາະ ບາງຊ່ວງບາງຕອນນະທຸກຄົນ. ມື້ນີ້ກໍເລີຍແວະເຂົ້າມາເຮືອນພໍ່ເຖົ້າເກິ່ງອີກເນາະ ເທື່ອໜຶ່ງ. ຕອນນີ້ກໍເຮືອນພໍ່ເຖົ້າເກິ່ງກໍສຳເລັດເສັດສົມບູນ ຄືເຮົາໄດ້ມາອັນມື້ກ່ອນນັ້ນແຫຼະເນາະ ກໍຄືເພິ່ນຂຶ້ນເຮືອນໃໝ່ເນາະ. ຫຼັງຈາກນັ້ນເພິ່ນກໍສຳເລັດໝົດເຮືອນຊານເພິ່ນເນາະ. ມື້ນີ້ເພິ່ນໄປໂຮງໝໍກັບລູກເພິ່ນວ່າ. ໄປ ດຽວເຮົາໄປຫາເພິ່ນນຳກັນ ພໍ່ແມ່ພີ່ນ້ອງ. ອາກາດມັນໜາວ ອາກາດປ່ຽນແປງຕະຫຼອດ ເພິ່ນກະມີຄ່ອຍສະບາຍເດັກນ້ອຍກໍໄດ້. ໄປ ພໍ່ເຖົ້າເກິ່ງກຳລັງຢູ່ໃນຢູ່ທຸກຄົນ. ສະບາຍດີພໍ່ເຖົ້າເກິ່ງ. ມີສະບາຍບໍ່? ໂອ້ ນັ້ນ ທ້ອງເສຍ. ໂອ້ ເດັກນ້ອຍທ້ອງເສຍກໍຍາກເດ້ເນາະ. ຊື້ຢາບໍ່? ໂອ້ ເພິ່ນຊື້ຢາໃຫ້ກິນທຸກຄົນ. ພໍ່ເຖົ້າເກິ່ງ ອັນເພິ່ນວ່າລູກເພິ່ນນະມີສະບາຍທຸກຄົນ ເພິ່ນກໍເລີຍພາລູກເພິ່ນໄປຫາໝໍເນາະ. ບ່າວຫວ່າງເຫັນແລ້ວ ບ່າວຫວ່າງກໍເລີຍວ່າເບິ່ງ ຊິເຂົ້າໄປຫາທາງຄອບຄົວພໍ່ເຖົ້າເກິ່ງກ່ອນ ພາພໍ່ແມ່ພີ່ນ້ອງ FC ເຂົ້າໄປເບິ່ງກ່ອນເນາະ ວ່າເພິ່ນເປັນຈັ່ງໃດຫັ້ນນະ ການເຮັດວຽກເຮັດງານຂອງເພິ່ນສະດວກສະບາຍຂຶ້ນບໍ່ເນາະ. ແຕ່ຂ້າແບບໄດ້ຮັບການຊ່ວຍເຫຼືອວ່າຊັ້ນຊະເນາະ. ບ່າວຫວ່າງກໍດີມົກດີໃຈນຳຄອບຄົວເພິ່ນແຫຼະ ພໍ່ແມ່ພີ່ນ້ອງ. ແຕ່ວ່າບ່າວຫວ່າງໄດ້ຖ່າຍໄປແລ້ວເນາະ ຖ່າຍໄປແລ້ວ ແຕ່ວ່າສຽງມັນບໍ່ໄດ້ນຳ ໄມບ່າວຫວ່າງມັນຈັກເປັນຈັ່ງໃດ ບັດຢາກໄດ້ກໍໄດ້ ບັດບໍ່ຢາກໄດ້ກໍບໍ່ຢາກໄດ້ເນາະ. ມື້ນີ້ເຫັນເປັນສອງຄລິບແລ້ວເດ້ ທີ່ວ່າມັນອັນນັ້ນແຫຼະ ແບບເຮົາຖ່າຍໄປແລ້ວ ລະມັນບໍ່ໄດ້ຍິນສຽງຫັ້ນນະ ເປັນຢູ່ສອງວິດີໂອແລ້ວເນາະ. ບ່າວຫວ່າງກໍຍັງງົງຢູ່ ເອົ້າ ມັນຄືເປັນຈັ່ງຊີ້ເນາະ. ບ່າວຫວ່າງກໍເລີຍເຮົາໄປຖາມເພິ່ນເນາະ ເພິ່ນກໍວ່າຈ່າຍຢາໃຫ້ລູກນະ ກໍໝົດໄປສີ່ຫ້າແສນແຫຼະ ເພິ່ນເວົ້າ. ແຕ່ວ່າບ່າວຫວ່າງກໍບໍ່ແນ່ໃຈວ່າໝົດສ່ຳນັ້ນອີ່ຫຼີບໍ່ ເພິ່ນວ່າໄດ້ສັກຢາໄປພ້ອມອີກແດ່ ເພິ່ນວ່າ ກໍໜ້າຈະໝົດປະມານນັ້ນແຫຼະເນາະ ເພາະວ່າຢູກຢາອີ່ຫຍັງມັນກະແພງເນາະ ລາຄາມັນກະແພງຄືວ່າຫັ້ນແຫຼະ FC ທຸກຄົນເນາະ. ກໍເລີຍເພິ່ນກະເສຍໄປເນາະ ເພິ່ນກະວ່າການເຮັດວຽກເຮັດງານ ເພິ່ນກະຫາຕັດໄມ້ເນາະ ຮັບຈ້າງຕັດໄມ້ພຸ້ນນະ ຕັດໄມ້ໃຫ້ຫວຽດເນາະ ພ້ອມອ້າຍເພິ່ນ ເພິ່ນເຮັດນຳອ້າຍເພິ່ນເນາະ. ບ່າວຫວ່າງກໍເລີຍເຂົ້າໄປແລ້ວກໍສອບຖາມເພິ່ນຫຼາຍຢ່າງຫັ້ນແຫຼະ ກໍເລີຍເຮັດວຽກນຳອ້າຍເນາະ ເຮັດວຽກນຳອ້າຍເພິ່ນ ກໍເລີຍວ່າລູກເພິ່ນກະຜູ້ນ້ອຍນີ້ກໍບໍ່ສະບາຍເນາະ ໄຂ້ມາສີ່ຫ້າມື້ແລ້ວນະທຸກຄົນ. ພໍ່ເຖົ້າເກິ່ງໄຂ້ສີ່ຫ້າມື້ແລ້ວ ອັນນີ້ແມ່ນໄຂ້ນະ ມັນລົງທ້ອງ ເດັກນ້ອຍລົງທ້ອງ ລົງທ້ອງແລ້ວເຮັດໃຫ້ມັນບໍ່ມ່ວນໃນກະຕົນກະໂຕມັນນັ້ນແຫຼະທຸກຄົນເນາະ ບໍ່ມ່ວນໃນກະຕົນກະໂຕ ມັນກະຍາກແດ່ແຫຼະເດັກນ້ອຍເນາະ. ເພິ່ນກໍເລີຍພາໄປໂຮງບານເນາະ ພາໄປຄລີນິກ ບໍ່ແມ່ນໂຮງບານເນາະ ຄລີນິກເນາະ ໃຫ້ເຂົາຈັດຢາໃຫ້ ແລ້ວເພິ່ນກໍເອົາມາໃຫ້ລູກເພິ່ນກິນເນາະ. ເຫັນບໍ່ ເດັກນ້ອຍມັນກໍຢາກແອບຢາກອັນນີ້ແດ່ເນາະ. ບ່າວຫວ່າງກໍຖ່າຍໄປແລ້ວ ມັນກໍບໍ່ໄດ້ຍິນສຽງຫັ້ນນະທຸກຄົນ ຈັກວ່າເປັນຈັ່ງໃດ. ນີ້ ເພິ່ນກໍເອົາເຂົ້າເອົາຫຍັງໃຫ້ລູກ ບ່າວຫວ່າງກໍຖາມເຮືອນຊານເພິ່ນເນາະ. ເພິ່ນກະເອົາເຂົ້າເປັນເມັດເລີຍເນາະ ໃຫ້ລູກກິນກໍໄດ້ ເພິ່ນວ່າມັນຫຍ້ຳໄດ້ຢູ່ ເພິ່ນວ່າ ເພິ່ນກໍເລີຍເອົາໃຫ້ກິນເນາະ. ແຂ້ວປົ່ງແລ້ວເພິ່ນວ່າ ລູກເພິ່ນນະແຂ້ວປົ່ງສີ່ເຫຼັ້ມແຫຼະ ກໍເລີຍຫຍ້ຳເຂົ້າໄດ້ແລ້ວເພິ່ນວ່າ ເພິ່ນກໍເລີຍເອົາໃຫ້ລູກເພິ່ນກິນ. ແຕ່ກໍບໍ່ຮູ້ຈັກດອກເນາະວ່າເດັກນ້ອຍປະມານ 4 ເດືອນນີ້ ມັນສາມາດກິນເຂົ້າແບບນີ້ໄດ້ບໍ່ ຫຼືວ່າຕ້ອງຫຍ້ຳ ຕ້ອງຫຍ້ຳໃຫ້ກິນເນາະ. ບ່າວຫວ່າງກໍບໍ່ເຄີຍມີລູກເດ້ພີ່ນ້ອງ ເພິ່ນເອົາໃຫ້ກິນເລີຍເນາະ. ມັນກະກິນສ່ຳເດັກນ້ອຍຫັ້ນແຫຼະ ແຕ່ບໍ່ຮູ້ວ່າມັນຊິບົດໄດ້ບໍ່ ກະພຸງກະເພາະມັນເນາະ ເພາະວ່າມັນຫຍ້ຳບໍ່ທັນແຂງແຮງນະທຸກຄົນ. ນີ້ມັນກະປ້ອນ ເພາະວ່າມັນຍັງເຕັມປາກຢູ່ ມັນກະຄວັດອອກມາເອງ. ໂອ້ ເດັກນ້ອຍມັນກະຮູ້ຈັກຄວາມຢູ່ທຸກຄົນ ນີ້ສະຫຼາດຢູ່ເນາະ. ມັນກະຕ່າງຫຼິ້ນຕ່າງກິນໄປນຳຫັ້ນແຫຼະເດັກນ້ອຍເນາະ ຕາມພາສາເດັກນ້ອຍທຸກຄົນເອີຍ. ບ່າວຫວ່າງກໍເລີຍວ່າຖາມເພິ່ນເນາະ ເຮືອນຊານບ້ານຊ່ອງເປັນຈັ່ງໃດ ອາກາດໜາວບໍ່ມື້ຄືນເນາະ. ພິ່ນກໍວ່າບໍ່ໜາວປານໃດເນາະ. ມາວ່າກໍຖາມໄປອີກວ່າ ອັນນ່າ ເຮືອນໄຟເປັນໃດ ຄືບໍ່ໄດ້ດັງໄຟ? ເພິ່ນວ່າລົງດັງຢູ່ລຸ່ມ ເພິ່ນວ່າ ລົງດັງຢູ່ລຸ່ມ ເພິ່ນວ່າຍາມແລ້ງນີ້ດັງຢູ່ໃສກໍໄດ້ ເພາະວ່າມັນບໍ່ໄດ້ຝົນຕົກຫັ້ນນະ ບໍ່ຄືຍາມຝົນ. ຖ້າເປັນລະດູຝົນນີ້ເພິ່ນວ່າ ອັນນັ້ນຍາກ. ສາວລອຍເພິ່ນຂຶ້ນມາແລ້ວ ເພິ່ນກໍສະບາຍດີເພິ່ນວ່າ. ເພິ່ນກໍປ່ຽນໃຫ້ເອົາລູກເນາະ. ພໍ່ເຖົ້າເກິ່ງເພິ່ນວ່າຊິໄປຈີ່ເຂົ້າໃຫ້ລູກເພິ່ນ ເພິ່ນວ່າ ໃຫ້ລູກເພິ່ນກໍວ່າຢາກກິນນົມແດ່ເພິ່ນວ່າເນາະ. ແຕ່ເພິ່ນກໍກິນນົມແມ່ໄດ້ແຫຼະທຸກຄົນເນາະ. ເຫັນເພິ່ນວ່າລູກເພິ່ນຢາກກິນນົມເນາະ. ທາງສາວລອຍເພິ່ນກໍໜ້າຊຶມໆເສົ້າໆ ຈັກເປັນຫຍັງເດ້ເນາະຊ່ວງນີ້. ກໍບໍ່ໄດ້ຖາມດອກ ບ່າວບາງກໍໄດ້ ເບິ່ງໜ້າຕາຄືຊິເສົ້າແທ້. ທາງສາວລອຍເພິ່ນກໍດີໃຈແຫຼະ ພໍ່ແມ່ພີ່ນ້ອງເອີຍ ມີເຮືອນມີຊານເປັນຂອງຕົວເອງເນາະ. ເພິ່ນກໍຍິ້ມໆຢູ່ເນາະ ເວົ້າ ບາງທີເພິ່ນກໍຍິ້ມ ເວົ້າ ບາງທີເພິ່ນກໍຫົວຢູ່ນະທຸກຄົນ. ແຕ່ບ່າວບາງກໍບໍ່ແນ່ໃຈເນາະວ່າເພິ່ນເປັນອີ່ຫຍັງ ຄືຊຶມໆເສົ້າໆແທ້. ນີ້ ພໍ່ເຖົ້າເກິ່ງເພິ່ນວ່າ ຊິໄປອັນນັ້ນໃຫ້ລູກກ່ອນ ເພິ່ນວ່າ ໄປຈີ່ເຂົ້າໃຫ້ລູກເນາະ. ບ່າວບາງກໍເລີຍວ່າ ຊິລົງໄປທາງຂ້າງລຸ່ມພຸ້ນກ່ອນ ລົງໄປຖ່າຍຕອນພໍ່ເຖົ້າເກິ່ງເພິ່ນຈີ່ເຂົ້າໃຫ້ລູກເນາະ. ບ່າວບາງເຫັນສວນກໍເລີຍຢາກພາຍ່າງເຂົ້າໄປສວນແດ່ ຍ່າງເຂົ້າໄປເບິ່ງສວນພໍ່ເຖົ້າເກິ່ງນຳກັນ. ໝາກສາລີເນາະ ໝາກກະໂພດ ເພິ່ນຈະກິນແລ້ວລະນະ ໝາກກະໂພດກໍໄດ້ເນາະ ຜັກຫອມ ຜັກອີ່ຫຍັງຫຼາຍໆຢ່າງທຸກຄົນເດ້ ມັນກໍຍັງຂຽວຢູ່ ຜັກເພິ່ນກະ ໝາກຕົງໝາກແຕງພຸ້ນ ເພິ່ນຍັງເຮັດພຸ້ນລະອຶກກະທຶກຢູ່ພຸ້ນ. ໄປ ຍ່າງໄປເບິ່ງນຳກັນທຸກຄົນ. ນີ້ ເພິ່ນຈີ່ເຂົ້າຈີ່ໃຫ້ລູກເພິ່ນ ເຫັນບໍ່? ແລ້ວກໍອັນນີ້ ນີ້ ອັນນີ້ເນາະ ຈະເປັນໄສໃສ່ປາ ຫາຢູ່ຫາກິນ ຈະໃສ່ໄສເນາະ. ແລ້ວກະຕາເກິ່ງເພິ່ນກະອັນນັ້ນໃຫ້ລູກເພິ່ນຈີ່ເຂົ້າຈີ່ເນາະ. ເບິ່ງ ລະຫວ່າງພາເບິ່ງອັນເພິ່ນແກງປາເພິ່ນວ່າ ປາເຂົາເອົາມາຂາຍ ແລ້ວເພິ່ນກະຊື້ເອົາເນາະ. ນີ້ເຫັນບໍ່ ປາຂາວ ກະສົມກັບຢູ່ເຂດຊົນນະບົດຫັ້ນແຫຼະທຸກຄົນ ເຮັດຢູ່ເຮັດກິນກະມີໝູມີໝາເຕັມໄປໝົດ ແຖວຕາລ່າງຫວ່າງເຮືອນເນາະ. ກະຈີ່ເຂົ້າຈີ່ໃຫ້ລູກເພິ່ນ ເພິ່ນວ່າເປັນຫຍັງຄືບໍ່ດັງໄຟຢູ່ເທິງ ກໍຄືມັນດັງຢູ່ໃສກໍໄດ້ເພິ່ນວ່າ. ຕິດບ່າວບາງວ່າເພິ່ນຢ້ານເຮືອນດຳບໍ່ ເພິ່ນຄືລົງດັງຢູ່ລຸ່ມ ເພິ່ນກໍເລີຍວ່າບໍ່ ດັງຢູ່ລຸ່ມແຫຼະ ເພິ່ນວ່າມັນຍັງສະບາຍອີກຢ່າງໜຶ່ງກໍໄດ້ເນາະ. ເພາະຊ່ວງນີ້ມັນກໍລົມແຮງໆນະທຸກຄົນ ລົມແຮງກໍເຮັດໃຫ້ແບບ ຜືນອີ່ຫຍັງຕ່າງໆເນາະ ຜືນໄຟອີ່ຫຍັງຕ່າງໆ ມັນກະລະມັດລະວັງກັນຍາກແດ່ເນາະ ເພາະວ່າໄຟມັນກະຊິວ່າແນວໃດເນາະ ຢ້ານແບບວ່າໄຟໄໝ້ໄຟຫຍັງຫັ້ນນະ. ຢູ່ປະເທດລາວນີ້ເຫັນຫຼາຍເລີຍເນາະ ຂ່າວແບບນັ້ນ ຄືບ່າວບາງໄດ້ລົງໄປຕອນກ່ອນນັ້ນແຫຼະວ່າ ມີຂ່າວອັນໄຟໄໝ້ເຮືອນ ໄໝ້ເດັກນ້ອຍນຳສອງຄົນນັ້ນເດ. ຕົວນັ້ນກໍເປັນເຫດເລີຍ ພໍ່ແມ່ພີ່ນ້ອງ ເປັນເຫດການທີ່ບໍ່ຄາດຄິດເລີຍນະ ແຕ່ເປັນຕາຢ້ານເນາະ. ພໍ່ເຖົ້າເກິ່ງເພິ່ນກໍໄປຕັດໄມ້ຮັບຈ້າງແດ່ເພິ່ນວ່າ ຫາເງິນມາເສຍວຽກບ້ານການເມືອງເນາະ ເສຍດອງເສຍນີ້ແຫຼະທຸກຄົນ ດອງກໍຄົມມາຫຼາຍເນາະ ຕິດໆຕໍ່ໆເລີຍ ງານດອງກໍໄດ້. ບ່າວບາງກໍບໍ່ໄດ້ເຂົ້າມາຫາເພິ່ນຕັ້ງແຕ່ດົນແລ້ວເດ້ ກໍເລີຍເວົ້າຖາມກັນໄປຖາມກັນມາຢູ່ນີ້ແຫຼະ. ເຖົ້າເກິ່ງເພິ່ນກໍວ່າໄປຕັດໄມ້ແລ້ວມື້ອື່ນນີ້ເນາະ ຄັນໄປຫາຢູ່ຫາກິນກໍພໍໄດ້ຢູ່ຫັ້ນນະ ແຕ່ກໍແບບລູກຢາກໄປໂຮງໝົດໂຮງໝໍແລ້ວມັນຍາກເນາະ ບໍ່ໄດ້ມີຢົມມີຢາໃຫ້ເຂົາກິນຫັ້ນນະ ກໍເລີຍວ່າໄປຫາເງິນນຳເນາະ ໄປຫາຢູ່ຫາກິນນຳ. ແລ້ວຕາເກິ່ງເພິ່ນກະມີເຮືອນມີຊານໃໝ່ ແລ້ວກະດີໃຈແລ້ວ ພໍ່ແມ່ພີ່ນ້ອງເນາະ. ຖາມວ່າຂີ້ກຽດບໍ່ ຫຼືວ່າຈັ່ງໃດບໍ່ ອັນນີ້ບ່າວບາງກໍບໍ່ຮູ້ຈັກເນາະ. ກະຖືວ່າເພິ່ນໄດ້ຮັບການຊ່ວຍເຫຼືອ ໄດ້ຮັບການອຸປະຖຳກໍດີ ພໍ່ແມ່ພີ່ນ້ອງເອີຍເນາະ ໃຫ້ເພິ່ນໄດ້ມີໄມ້ມີມືແດ່ນະ ຈະປະມານນີ້ເນາະ ໃຫ້ເພິ່ນໄດ້ມີບ່ອນເຮັດວຽກ ມີບ່ອນຫາຢູ່ຫາກິນແດ່ເນາະ ມີເຮືອນມີຊານເປັນຂອງຕົວເອງ ກໍດີໃຈນຳເພິ່ນເນາະ ທີ່ວ່າເຂົາບ່າວລາວໄດ້ມາຊ່ວຍເຫຼືອເພິ່ນຫັ້ນນະພີ່ນ້ອງ.